ສະບາຍດີອ້າຍນ້ອງ ສົນໃຈປຸ້ນລົມເນາະ. ມື້ນີ້ນ້ອງມາປະກອບປຸ້ນລົມ ປຸ້ນລົມຢູ່ຮ້ານນ້ອງຫຼາຍໆໂຕ ຫຼາຍ. ໂຕນີ້ໂຕແຟັກເຕີເນາະ ແຟັກເຕີ. ໂອ້ ໂຕແຟັກເຕີຢູ່ຮ້ານນ້ອງຍັງຫຼາຍຢູ່ ໂຕ MC ນ້ອງຍັງໄປທັນປະກອບ. ມື້ນີ້ປະກອບຫຼາຍໆກະບອກໃຫ້ລູກຄ້ານະ. ໂອ້ ຄົນດຽວປະກອບເມື່ອຍ. ທາງອຸ່ນ ເຄື່ອງນ້ອງຫຼາຍໆຢູ່. ໂຕນີ້ໂຕແຟັກເຕີ 2025 ນະ. ປັບສະປຣິງທາງນອກອະ ໂຕນີ້ມີປັບສະປຣິງ. ຫັນໂຕນີ້ເຂົ້າ ສະປຣິງມັນແໜ້ນເຂົ້ານະ ລົມອອກມັນ ລົມມັນບໍ່ອອກແຮງແລ້ວ. ໂຕສະປຣິງນີ້ກໍບໍ່ຢາກໃຫ້ລົມອອກແຮງນະ ເຮົາຫັນໂຕສະປຣິງຄ້ອນນີ້ ຫັນອອກ ຢູ່ນີ້ ຢູ່ຂ້າງໃນນີ້. ອັນນີ້ມີໂຕສະປຣິງ ຫັນໂຕນອດນີ້ ຫັນອອກ ສະປຣິງມັນບໍ່ແຮງເນາະ. ຫັນເຂົ້າສະປຣິງມັນແຮງ ສະປຣິງຄ້ອນເນີ້ຍ ສະປຣິງນີ້ມັນແຮງນີ້. ຫັນ ໂອ້ ຫັນເຂົ້າ ຫັນເຂົ້າທີ່ມັນແຮງ ຫັນອອກທີ່ມັນບໍ່ແຮງອະ. ໂຕນີ້ກໍຄືກັນ. ລອກມາ ລອກນີ້ມາ ຍິງເອົາ ຍິງເອົາລອກມາ ຄ້ອນເນາະ ເຮັດເຂົ້າມັນແໜ້ນໆ. ໂຕນີ້ ໂຕສີທອງນີ້ ໂຕສີທອງນີ້ກໍງ່າຍ. ຄືກັນໝົດນະ ມັນແໜ້ນໆຄືກັນໝົດອະ ມັນບໍ່ຕົກໄປອອກນີ້. ເອົາໂຕໂມ ເຮົາໜຶ່ງອັນໝົດເນີ້ຍ ໜຶ່ງອັນໝົດ ເຮົາຈັ່ງເອົາໂຕໂມໄດ້ນະ. ມັນມີປາຍເຂັມເນີ້ຍ ເຮົາໃບຄືແບບນີ້ມີປາຍເຂັມເນີ້ຍ ມັນບໍ່ອອກໄດ້ອະ ໂມມັນບໍ່ອອກໄດ້. ເອົາໄວ້ໜຶ່ງຂຶ້ນແບບ ຂຶ້ນໝົດຄືນີ້ ມັນຈັ່ງໄດ້ແລ້ວ ຂອງໂຕໂມ ໂມນີ້ ໂມນີ້ ໂມມັນໃສ່ 10 ລູກ. ພີ່ນ້ອງສົນໃຈປຸ້ນລົມໂທມາຫານ້ອງເດີ ໂທມາທາງວອດແອັບນ້ອງ ໂທ ເບີໂທຂອງນ້ອງກໍໄດ້. ໂອເຄ ຂອບໃຈ ຂອບໃຈຫຼາຍໆ ຂອບໃຈພີ່ນ້ອງ.